ສະບາຍດີທ່ານຜູ້ຊົມ. ໂອ້ຍ ມື້ນີ້ເຮົາຊິມາລັກກິນບັກມ່ວງໂດຍທີ່ເຈົ້າຂອງເພິ່ນບໍ່ຮ້າຍເນາະ. ມາເລີຍເນາະ. ອຸ້ຍ ໃຫຍ່ໂພດ. ນີ້ດາ ນີ້ດາ ມາໃກ້ໆ ມາໃກ້ໆ ມືກ້ອງ. ໂອ້ຍ ຊິບໍ່ຕົກໃສ່ນີ້ຫວາ. ເອົາກະຕ້ວຍເຂົ້າໄປ ເຂົ້າໄປ. ຟາດ ຄຳທີສອງ. ເຈົ້າຂອງເພິ່ນຮ້າຍແລ້ວ ເພາະວ່າເຮົາລັກນ້ຳແຈ່ວເພິ່ນມາ. ອີກຄຳໜຶ່ງ. ຖ້າວ່າກິນຕົ້ນນີ້ຕໍ່ໄປ ຂີ້ແຕກແນ່ນອນ. ຕົ້ນນັ້ນກິນໄດ້ບໍ່ຄັບ? ບໍ່ໄດ້. ນີ້ເດີ ວິທີການລັກໝາກມ່ວງບໍ່ໃຫ້ເຂົາເຈົ້າຮ້າຍ ເຮົາກໍຈຸ່ມໆ. ໂອ້ຍ ກິນແນວໃດວະ? ຝາກກ່ອນດູຕາກ້ອງ. ເຮົາຊິກິນຈັ່ງໃດບາດນີ້? ກິນນ້ຳແຈ່ວອີກບາດໜຶ່ງ. ຈັບກ່ອນຕາກ້ອງ. ການລັກມັນຕ້ອງລຳບາກ ມັນຈຶ່ງແຊບ. ເຈົ້າຂອງເພິ່ນຊິຮ້າຍທ່ານຜູ້ຊົມ. ໄປ ໄປ ໄປ. ແບັກ ມຶງເປັນຫຍັງ? 30 ນາທີຜ່ານໄປ. ໂອ້ ຕາຍ. ຈື່ໄວ້ນະທ່ານຜູ້ຊົມ, ຄັນທ່ານຊິລັກໝາກມ່ວງໃຜ ໃຫ້ເບິ່ງກ່ອນວ່າມັນສົ້ມຄືບໍ່ສົ້ມ. ເຈັບທ້ອງສອຍຫວອຍເລີຍນະ.